ສະບາຍດີທ່ານຜູ້ຊົມ. ຄືກ່ອນໜ້ານີ້ເນາະ ອາຈານໄດ້ລົງຄລິບຄລິບໜຶ່ງ ທີ່ໃສ່ຊື່ວ່າ ສອນຕັ້ງຄ່າໃຫ້ Microsoft Word ສາມາດພິມພາສາລາວໄດ້ທັນທີ ເວລາທີ່ເຮົາເປີດໂປຣແກຣມເນາະ. ຫຼັງຈາກນັ້ນກໍມີທ່ານຜູ້ຊົມທ່ານໜຶ່ງ ໄດ້ຄອມເມັນເຂົ້າມາຖາມວ່າ ສຳລັບ Excel ເດເນາະ ຕັ້ງແນວໃດ? ຂອງຂ້ອຍເຂົ້າແລ້ວອອກ ກໍໄດ້ຊອກເລືອກເອົາຄືເກົ່າເນາະ. ໝາຍຄວາມວ່າ ເວລາທີ່ປິດໂປຣແກຣມແລ້ວນີ້ ເປີດໂປຣແກຣມມາໃໝ່ ກໍຕ້ອງໄດ້ປ່ຽນຟອນໃໝ່ຈາກພາສາຕ່າງປະເທດມາເປັນພາສາລາວຄືເກົ່າເນາະ ເຮັດໃຫ້ເສຍເວລາ ແລ້ວກໍລຳຄານດ້ວຍເນາະ. ດັ່ງນັ້ນ ເຮົາຈະໄປເບິ່ງວ່າວິທີນັ້ນເຮັດແນວໃດເນາະ. ຄວາມຈິງແລ້ວຢູ່ໃນ Excel ກໍຕັ້ງຄ່າໄດ້ຄືກັບຢູ່ໃນ Microsoft Word ຄືກັນນະ, ພຽງແຕ່ວ່າມັນອາດຈະຢູ່ບ່ອນໜຶ່ງຕ່າງຫາກ ທີ່ເຮົາບໍ່ທັນພົບເນາະ. ໂອເຄ ເຮົາໄປເບິ່ງນຳກັນ. ເຮົາເປີດໂປຣແກຣມ Microsoft Excel ຂຶ້ນມາເນາະ, ເປີດໜ້າໃໝ່ໂລດເນາະ. ນີ້ເຫັນບໍ່? ເວລາທີ່ເປີດເຂົ້າມາໃໝ່ນີ້ ມັນຈະເປັນແບບນີ້ ມັນຈະເປັນຟອນພາສາຕ່າງປະເທດ. ແລ້ວຈຸດປະສົງຂອງເຮົາກໍຄື ເວລາເປີດມາປັບນີ້ ໃຫ້ພິມເປັນໂຕລາວໄດ້ເລີຍເນາະ. ຟອນຢູ່ເທິງນີ້ໃຫ້ເປັນເພັດສະຫຼາດ OT ທັນທີນະ. ຖ້າເຮົາມາປ່ຽນໂດຍວິທີ ເອີ້ນວ່າເປັນວິທີພື້ນຖານເນາະ, ວິທີດັ້ງເດີມທີ່ເຮົາເຄີຍປ່ຽນກັນນະ, ເຮົາມາປ່ຽນຢ່າງນີ້ ແລ້ວກໍພິມ ມາ ເອົາພິມ ຫຼຸດລະ ເອົາໃໝ່ ລະ ນີ້ເນາະ. ໂອເຄ ເຮົາມາພິມເບິ່ງ ນີ້ ບາງເທື່ອນີ້ ຫ້ອງນີ້ເຮົາພິມເພັດສະຫຼາດໄດ້ ແຕ່ຍ້າຍໄປຫ້ອງອື່ນນີ້ ມັນຈະປ່ຽນເປັນພາສາຕ່າງປະເທດ ສັບສົນເນາະ ສຳລັບມືໃໝ່ນະ. ແລ້ວຖ້າເຮົາຈະມາປ່ຽນຄ້າຍຄືກັບຢູ່ໃນ Microsoft Word ກໍຄືຢູ່ນີ້ເນາະ ມາທີ່ບລັອກຟອນຕົວນີ້ ເຫັນບໍ່? ແລ້ວເຮົາມາເລືອກເປັນເພັດສະຫຼາດ OT ເຫັນໄໝ? ເລືອກຟອນຕາມຕ້ອງການເນາະ. ຕົວນີ້ນີ້ມັນຈະເລືອກໄດ້ພຽງໜຶ່ງຄັ້ງເນາະ, ຄືເຮົາປິດໂປຣແກຣມແລ້ວເປີດໂປຣແກຣມໃໝ່ ມັນຈະກັບມາເປັນຟອນອື່ນ ຟອນພາສາຕ່າງປະເທດນະ. ຖ້າເປັນໄຟລ໌ເດີມທີ່ເຮົາໄດ້ເຊບໄວ້ແລ້ວ ມັນຈະມາເປັນຕົວເດີມນີ້, ແຕ່ຖ້າເຮົາເປີດໄຟລ໌ໃໝ່ ມັນຈະເປັນແນວໃໝ່ເນາະ. ທີ່ມັນເປັນແບບນັ້ນກໍເນື່ອງຈາກວ່າມັນບໍ່ມີອັນປຸ່ມ default ຢູ່ນີ້ ຄືກັບຢູ່ໃນອັນ Microsoft Word ແລ້ວມັນຈຶ່ງບໍ່ໄດ້ເນາະ. ມັນບໍ່ໄດ້ ມັນຈະໄດ້ພຽງຄັ້ງດຽວ. ໂອເຄເນາະ. ເວລາຄລິກໃສ່ຫ້ອງອື່ນນີ້ ມັນຢູ່ເທິງນີ້ມັນຈະປ່ຽນອີກນະ ລຳຄານນະ ເສຍເວລາ. ດັ່ງນັ້ນວິທີຕ່າງໆນີ້ເຮົາຈະບໍ່ເອົາເນາະ, ເຮົາບໍ່ເອົາທັງໝົດ. ເຮົາຈະໄປຕັ້ງຄ່າໃໝ່ໂດຍການເຂົ້າທີ່ໄຟລ໌ເນາະ. ສຳລັບ Excel ມັນຈະຢູ່ນີ້ ມາຫາປຸ່ມ More ຢູ່ລຸ່ມ ແລ້ວກໍມາທີ່ Option ຢູ່ໃນດ້ານລຸ່ມສຸດເດີ. ນີ້ ຊອກຫາຄຳນີ້ Option ຕົວນີ້ເນາະ. ນີ້ ແລ້ວມາຊອກຫາຄຳທຳອິດຄື General ຢູ່ເທິງນີ້ ແລ້ວກໍມາເລືອກເອົາຕົວນີ້ ຕົວທີ່ເຮົາຕ້ອງການກໍຄືຕົວນີ້ເນາະ ເປັນ Greeting and Workbook ຕົວນີ້ເນາະ. Use this as default font ນະ. ເຮົາຕ້ອງກຳນົດຢູ່ນີ້ໃຫ້ເປັນຕົວຟອນເລີ່ມຕົ້ນນະ ເປັນຄ່າເລີ່ມຕົ້ນສະເໝີ. ດັ່ງນັ້ນເຮົາຕ້ອງມາເລືອກເປັນຟອນ ສົມມຸດວ່າເຮົາຕ້ອງການເອົາເພັດສະຫຼາດ OT ນະ ຂະໜາດຢູ່ທີ່ 12. ຫຼັງຈາກນັ້ນເຮົາກໍມາທີ່ດ້ານລຸ່ມນີ້ເນາະ ຖ້າວ່າເຮົາໄປກົດໂອເຄເລີຍນະ ນີ້ ມັນຈະໄດ້ພຽງຊີດດຽວ ຫຼືເອີ້ນວ່າໄຟລ໌ດຽວນະ ຄັ້ງດຽວ. ດັ່ງນັ້ນເຮົາຈະບໍ່ເອົາ ເຮົາຈະເອົາໃຫ້ທັງໂປຣແກຣມເລີຍເນາະ. ໝາຍຄວາມວ່າເປີດໂປຣແກຣມມາເທື່ອໃດແລ້ວມັນປ່ຽນພາສາລາວໄດ້ເລີຍ ພິມໄດ້ເລີຍນະ. ດັ່ງນັ້ນເຮົາຕ້ອງໄດ້ກົດເອົາຕົວນີ້ກ່ອນເນາະ default program ຕົວນີ້ ຕ້ອງໄດ້ມາເລືອກຕົວນີ້ກ່ອນ ແລ້ວຈຶ່ງມາຫາຕົວໂອເຄຢູ່ດ້ານລຸ່ມນີ້ເນາະ ນີ້ ນີ້ເດີ ແລ້ວກໍໂອເຄຕໍ່ໄປນະ. ຈາກນັ້ນມາຢືນຢັນໂອເຄຢູ່ດ້ານລຸ່ມນີ້ອີກບາດໜຶ່ງ ແລ້ວກໍໂອເຄຕໍ່ໄປນະ. ຈາກນັ້ນເຮົາກໍປິດໂປຣແກຣມນະ ປິດໂປຣແກຣມຕົວນີ້ອອກໄປ ບໍ່ຕ້ອງເຊບກໍໄດ້ນະ. ຫຼັງຈາກນັ້ນເຮົາກໍເປີດໄຟລ໌ໃໝ່ຂຶ້ນມາ ເປີດໂປຣແກຣມໃໝ່ ເປີດໄຟລ໌ມາໃໝ່ໂລດເນາະ ປຶບ ເຫັນບໍ່? ເຮົາຈະສັງເກດເຫັນວ່າເວລາເປີດປັບນີ້ ຢູ່ເທິງນີ້ຈະເປັນເພັດສະຫຼະໂອທີ ແລ້ວກໍຂະໜາດຢູ່ທີ່ 12 ທັນທີ. ດັ່ງນັ້ນເຮົາຈະລອງພິມເບິ່ງວ່າມັນຈະເປັນພາສາລາວໄດ້ທັນທີບໍ່? ເຫັນບໍ່? ນີ້ ເວລາຍ້າຍໄປແຖວອື່ນ ນັ້ນ ໜ້າຈະໄດ້ເນາະ. ໄດ້ລະ ບັດນີ້ເຮົາປິດເນາະ ເຮົາພິມໄປສຸດແລ້ວ ເຮົາກໍເຊບ ຈະເຊບບໍ່ເຊບກໍແລ້ວແຕ່ ແລ້ວຈະຕ້ອງການສ້າງຊີດໃໝ່ຂຶ້ນມາ ຫຼືອັນນີ້ເອີ້ນວ່າເປັນຊີດທີໜຶ່ງເນາະ. ຖ້າຕ້ອງການໃຫ້ແນ່ໃຈວ່າຊີດ ຄືຊີດຕໍ່ໄປນີ້ນະ ຊີດທີສອງນີ້ ມັນຈະເປັນພາສາລາວຢູ່ບໍ່? ຄລິກປັບໃສ່ ເຫັນບໍ່? ນີ້ ສັງເກດຢູ່ເບື້ອງເທິງຄືກັນ ນີ້ ເຫັນບໍ່? ນີ້ ພິມໄດ້ຄືກັນ. ສະແດງວ່າທຸກໆຊີດນີ້ນະ ມັນຈະເປັນຄ່າເລີ່ມຕົ້ນຈາກຟອນເພັດສະຫຼະໂອທີ ທີ່ເປັນພາສາລາວຢູ່ແລ້ວເນາະ. ຖ້າຕ້ອງການເປີດໄຟລ໌ໃໝ່ນະ ນິວ ເຂົ້ານິວ ເອົາ ເຫັນບໍ່? ນີ້ເປັນຄືເກົ່າອີກ ເຫັນບໍ່? ນີ້ ພິມພາສາລາວໄດ້ທັນທີນະ ບໍ່ໄດ້ປ່ຽນຫຍັງ ໃຫ້ມັນຫຍຸ້ງຍາກເສຍເວລາ. ໂອເຄເນາະ ຫວັງວ່າທ່ານຜູ້ຊົມເບິ່ງຄລິບນີ້ແລ້ວຈະສາມາດນຳໄປໃຊ້ງານໄດ້ຕົວຈິງນະ. ຫວັງວ່າວຽກງານຂອງທ່ານອາດຈະແລ່ນສະດວກຂຶ້ນກວ່າເກົ່ານະ. ເຮົາຈະຍ້າຍໄປທັນແຖວໃດ ມັນຈະເປັນພາສາລາວໝົດເລີຍ ເພາະວ່າເຮົາກຳນົດໃຫ້ເປັນຟອນເພັດສະຫຼະໂອທີ ເຊິ່ງເປັນພາສາລາວນັ້ນເປັນຄ່າເລີ່ມຕົ້ນສຳລັບໂປຣແກຣມຢູ່ແລ້ວເນາະ. ໂອເຄ ຂໍຂອບໃຈ ຊ່ວຍກົດໄລ ແລ້ວກໍກົດຕິດຕາມຊ່ອງນີ້ແດ່ເດີເນາະ. ຂໍຂອບໃຈ.